ຄືມີແຕ່ຫຍ້າ ມີແຕ່ຜັກແທ້ນີ້. ຫຍ້າສົ້ມເດ້. ໃສ່ປາຢູ່ໃສບັດນີ້? ຮະ? ເອົາມາຂົ້ວທາງນີ້ກ່ອນເນາະ. ໂດຍ. ຕຳໄວ້ບໍ່ພໍ່ ຫຼືວ່າເຮັດກັບເຂົ້າລາບຊີ້ນ? ຊ່ວງນີ້ບໍ່ໄດ້ໄປຖາງໄຮ່ບໍ່ເຈົ້າ? ບໍ່. ບໍ່ໄດ້ເຮັດໄຮ່ຄືອາເຈືອງບໍ່? ໂດຍ. ໂອ້. ແບບເຮົາເຮັດຫຼາຍຢ່າງເດ້. ເອີຍ ເອົາມາຊ່ອຍສອງຖົງມາ ຄົນຮູ້ຈັກກັນພີ່ນ້ອງ ເຮັດແນວໃດ ຖົງລະ 10 ເນາະ. ໂດຍ. ເອົາມາສອງຖົງເຈົ້ານະ ດຽວເຮົາຊ່ອຍ ຂີ້ຕິດນຳລະບັດນີ້. ຄັກແລ້ວ. ໃຊ່ແລ້ວຄ່ະ. ນີ້ ໂອ້ ກໍຫອມແຊບນົວຄັກ. ພີ່ນ້ອງເນາະ ວັນເວລານີ້ແປັບດຽວ ແຕ່ລະມື້ແຕ່ລະວັນນີ້ເນາະ ໂຕນີ້ກະຊິເຂົ້າບ່າຍໂມງແລ້ວພີ່ນ້ອງເນາະ ແປັບດຽວ. ໂອ້ ເອົາ ຮູ້ສຶກວ່າມື້ນີ້ກະຟ້າຝົນນີ້ປ່ອຍປາຍລົງມາພີ່ນ້ອງເນາະ ແລ້ວກະມີພາຍຸມີລົມເຂົ້ານຳ. ເອົາ ຊັກເສື້ອຜ້າໜ້າແພນີ້ ໂອ້ຍ ຍັງບໍ່ແຫ້ງຢູ່ມື້ນີ້ພີ່ນ້ອງເນາະ. ເອົາເນາະ ມາຢູ່ໜ້າບ້ານຂອງທາງໜຸ່ມໂສດເຮົາມື້ນີ້ພີ່ນ້ອງເນາະ ຢູ່ວ່າບ້ານຂອງທາງນ້ອງສອນເດີພີ່ນ້ອງເດີເນາະ. ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ພົບເຈີກັນອີກຄືເກົ່າຄືເດີມພີ່ນ້ອງເນາະ. ເອົາ ມື້ນີ້ກະດຽວຊິມາບອກທາງນ້ອງສອນນຳເນາະພີ່ນ້ອງເນາະ ສຳລັບທາງເລື່ອງປ້າຍລົດມໍເຕີໄຊເນາະ ທີ່ເຮົາໄດ້ເປີດສົມທົບຊື້ມອບໃຫ້ທາງນ້ອງເພິ່ນຫັ້ນແຫຼະພີ່ນ້ອງເນາະ. ເມື່ອວານນີ້ກະກ່ອນຈະເດີນທາງມາ ພໍດີບໍ່ຊຽງເຂົ້າໄປຮ້ານລົດ ຊື້ລົດຈັກຫັ້ນແຫຼະພີ່ນ້ອງ ຫຼືວ່າຮ້ານມໍເຕີໄຊ ແລະມັນຢູ່ໃນອີກເລກວັກໜຶ່ງ ອີກປະມານອີກເດືອນໜ້າໜ້າຈະໄດ້ແລ້ວພີ່ນ້ອງເນາະ ປະມານລົດປ້າຍທະບຽນຂອງທາງນ້ອງສອນລົດຈັກເນາະ ເພາະໄປເມື່ອວານນີ້ຍັງບໍ່ທັນໄດ້ອອກຢູ່ພີ່ນ້ອງ ແຕ່ວ່າໜັງສືນີ້ເຮົາມາໄລ່ແລ້ວ ມາມອບໃຫ້ທາງນ້ອງສອນກ່ອນໜ້າແລ້ວພີ່ນ້ອງເນາະ. ເອົາ ກະໜ້າຈະມາຊ່ວງປະມານປີໃໝ່ລາວເນາະ ຊ່ວງສົງການ ລຸ້ນຊົມນຳກັນເນາະ. ອັນນີ້ບອກທາງນ້ອງເພິ່ນກ່ອນພີ່ນ້ອງເນາະ ແຕ່ວ່ານ້ອງເພິ່ນຊ່ວງນີ້ກໍຈັກແມ່ນເຮັດວຽກເຮັດງານຫຍັງແດ່ຊ່ວງນີ້ກໍພີ່ນ້ອງເນາະ. ຮູ້ສຶກວ່າຢູ່ໃນຫ້ອງຄົວພຸ້ນພີ່ນ້ອງເອີຍ ຈັກແມ່ນຕຳອີ່ຫຍັງຄົວໆຢູ່ພີ່ນ້ອງເນາະ. ເອົາ ເອົາລະພີ່ນ້ອງເອີຍເນາະ ດຽວເຂົ້າໄປພູດຄຸຍ ແຈ້ງບອກທາງນ້ອງເພິ່ນກ່ອນເນາະ ພຸ້ນລະ. ເຮືອນໜຸ່ມໂສດເລີຍພີ່ນ້ອງ ກໍຈະປະມານນີ້ເນາະ. ນີ້ໜຶ້ງເຂົ້າບໍ່ນີ້? ໜຶ້ງເຂົ້າໜຶ້ງນ້ຳບໍ່ນີ້? ໂອ້ ໂອ້ ຫຍັງນະ? ຕຳເຂົ້າຂົ້ວ. ໂອ້ ທາງນີ້ກໍໂຫ ທາງໜຸ່ມໂສດເຮົາ. ເປັນນີ້ເດີ ອັນນີ້ເຮັດຫຍັງອັນນັ້ນລະ? ເຮັດກິນຫຍັງ? ແກງປາ. ຮະ? ແກງປາ. ເອົາ ເບິ່ງເດີ ເອົານີ້ໄມ້ກ່ອນຊະ. ແກງປາຊັ້ນບໍ່? ໂດຍ. ເອົ້າ ຫຍັງຄືມີແຕ່ຫຍ້າ ມີແຕ່ຜັກແທ້ນີ້? ຫຍ້າສົ້ມເດ້. ໃສ່ປາຢູ່ໃສບັດນີ້? ຮະ? ຢູ່ໃສ? ຢູ່ໝໍ້ນີ້. ປາຢູ່ໃນໝໍ້ນີ້ບໍ່? ໂດຍ. ໃສກໍບໍ່ເຫັນມີ ມີແຕ່ຜັກນີ້. ພໍແລ້ວ ແກງໃບໄມ້ອັນນີ້ເນາະ. ໂດຍ. ນີ້ປາຄືບໍ່ມີ? ຢາຕົ້ມເດ້ ຢາ. ອໍ ຜູ້ທາງນີ້ກະ ເບິ່ງ ຕຳເຂົ້າຂົ້ວທາງນີ້ກະເນາະ. ໂດຍ. ຕຳໄວ້ບໍ່ພໍ່ ຫຼືວ່າເຮັດກັບເຂົ້າລາບຊີ້ນ? ໂດຍ ຕຳໄວ້. ຕຳໄວ້ບໍ່? ບໍ່ມີລາບມີຊີ້ນ ບໍ່ມີລາບມີຊີ້ນດອກເນາະ. ໄດ້ແລ້ວບໍ່ນີ້? ຍັງບໍ່ທັນໄດ້ບໍ່? ຍັງ. ໂອ້ ກິ່ນຫອມແທ້ເນາະ. ໂອ້ຍ ເອົາ ກ້ວຍນີ້ກໍຄືບໍ່ເຫັນເປັນໝາກເປັນຫຍັງອັນນີ້ເນາະ. ແຫ້ງຊື່ໆ. ໂອ້ ມັນເຮົາປູກຮຽບຮ້ອຍແລ້ວ ມັນເນາະ. ໂດຍ. ອັນຢູ່ໝ່ອງເກົ່າຫັ້ນບໍ່ ມັນນະ? ໂດຍ ປູກຢູ່ພຸ້ນ. ແລ້ວເບິດແລ້ວບໍ່? ແລ້ວແລ້ວ. ຟັງເບິ່ງຈັກມື້ ຄັນນັ້ນກໍຊິໄປຈອບໄປສ່ອງເບິ່ງ. ຈັກມັນຊິເກີດຫຼືບໍ່ ມັນກໍໄດ້. ມັນອອກໃບແລ້ວບໍ່ເນາະ? ມັນນະ ມັນອອກໃບແລ້ວບໍ່? ຍັງ. ຄືວ່າແລ້ວເຈົ້າຫາກໍເລີ່ມປູກນີ້ລະວ່າເນາະ? ໂດຍ. ເອົ້າ ຍັງຫາລຳຫາຫຍັງອີກເດ້ ເຮົາແບບລຳມັນເຮົາມັນຕາຍໝົດແລ້ວ. ຍັງບໍ່ທັນໄດ້ພໍບໍ່? ຄົບໝົດແລ້ວດຽວນີ້. ແຕ່ເຮົາຍັງຫາເດ້ຊ່ວງນັ້ນເດ້ ແບບໄປສວນໝູ່ກໍຂໍລຳມັນໝູ່ເລີຍ ໝູ່ເອົາໃຫ້. ກວ້າງຍາວກໍສ່ຳເກົ່າແລ້ວເນາະ? ໂດຍ. ແຕ່ວ່າປູກຮຽບຮ້ອຍແລ້ວ. ອັນກ້ວຍນີ້ເນາະ ຄືມັນໃຫຍ່ແທ້ນີ້ ລຳມັນນີ້ບໍ່? ໂດຍ. ອອກໝາກແລ້ວບໍ່? ອອກໝາກແລ້ວ. ອອກແລ້ວ. ອໍ ໂອ້ຍເນາະ ໝາກນີ້ບໍ່ເວົ້າແລ້ວນີ້ໃຫຍ່. ຊ່ວງນີ້ບໍ່ໄດ້ໄປຖາງໄຮ່ບໍ່ເຈົ້າ? ບໍ່. ບໍ່ໄດ້ເຮັດໄຮ່ຄືອາເຈືອງບໍ່? ໂດຍ. ໂອ້ ແບບເຮົາເຮັດຫຼາຍຢ່າງເດ້ ຫຼາຍຢ່າງໂພດ. ກ້ວຍແດ່ ມັນແດ່ ມັນຫຍຸ້ງໂພດ ຜູ້ດຽວເຮັດ. ມັນຫຼາຍຢ່າງຫຼາຍແນວເນາະ. ພໍ່ເຮົາບັດເຮັດແຮວເດ້. ພໍ່ເຮົາແບບມັກໄປເຮັດແຮວ. ເຮັດແຮວແບບວ່າອັນນີ້ບໍ່? ໂດຍ. ແຮວຫາຢູ່ຫາກິນນີ້ເນາະ. ໂດຍ. ຄືໄດ້ກວາງ ໄດ້ໝູປ່າ ຖ້າບໍ່ໄດ້ເຮັດກໍບໍ່ໄດ້ໄດ້ແຫຼະ. ເນາະ. ບໍ່ຕິແຫຼະເນາະ. ໂດຍ. ລາວບໍ່ມັກເຮັດໄຮ່ເດ້ ແບບບໍ່ໄຫວເດ້ ເຮັດຜູ້ດຽວເດ້. ບໍ່ ມັນຕ້ອງຖາງໄມ້ຖາງຫຍັງເນາະ. ໂດຍ. ມັນຫຼາຍຢ່າງຫຼາຍແນວ ເມື່ອຍເດ້ ເພື່ອຊິຕັດຕົ້ນໄມ້ແຕ່ລະຂາດແຕ່ລະຕົ້ນ ເມື່ອຍຄືຫຍັງ. ເຮົາມີແຕ່ຮັກສາສວນກ້ວຍກັບສວນມັນ. ພໍເຮົາເຮັດແຮວ ເພື່ອໄດ້ອີ່ຫຍັງ. ແມ່ນນັ້ນແຫຼະ. ຖ້າບໍ່ໄດ້ເຮັດກໍບໍ່ໄດ້ກິນລະ. ອັນວ່າລາວຕຳເຂົ້າເໝົາ ອັນນັ້ນເຂົ້າຂົ້ວນີ້ ລາວຊິເຮັດກິນຈັ່ງຊັ້ນນີ້ຊະ? ຈັກແຫຼະ ບໍ່ຮູ້. ລາບຊີ້ນບໍ່? ຈັກຊີ້ນຫຍັງບໍ່ຮູ້ໝົດ. ແມ່ນບໍ່ອ້າຍ ວ່າລາບຊີ້ນ ຈັກລາບກ້ອຍຊອຍແຊ່. ຈັກມີລາບຊີ້ນລາບຊານຊະ. ລ້າງຖ້ວຍລ້າງບ່ວງເນາະ. ໂອ້ ດີແຕ່ນ້ຳມັນໄຫຼລົງໄປພຸ້ນ. ສຽງລົດສຽງລາງກໍເນາະ ບຶມບຳບຶມບຳບາດນີ້. ໂອ້ ພີ່ນ້ອງເອີຍ ເອົ້າ. ເອົາເບິ່ງເດີ ເສຍເດີ ດຽວອ້າຍອັນເອົາອັນນີ້ມາໃຫ້ກ່ອນ. ເຮົາຈຸໄຟຢູ່ພີ່ນ້ອງ ເອົາຊື້ໄຂ່ມາຝາກນ້ອງເພິ່ນ ເອົາໄວ້ຕົ້ມ ຈຸໄຟພໍດີເລີຍ. ເອົາລະ ບຳລຸງ ບຳລຸງ. ໂດຍ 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 ຂອບໃຈຫຼາຍໆ ຂອບໃຈຫຼາຍໆ. ໂດຍ ເອົາ ບໍ່ເປັນຫຍັງ ບໍ່ໄດ້ແລ້ວນີ້ ໃຫ້ທາງພໍ່ເຈົ້າຕົ້ມໄວ້ໂລດ ແລ້ວລະຈຸໄຟນະ. ໂດຍ. ຕົ້ມກິນເລີຍ. ຄັນວ່າອັນນັ້ນກໍເອົາແກະໃສ່ຕູ້ເຢັນໄວ້ກໍໄດ້. ໂດຍ. ມັນຈັ່ງບໍ່ເນົ່ານະ. ຕູ້ເຢັນເດ້ ມີຫຍັງແດ່ຊະຕູ້ເຢັນນະ? ບໍ່ມີຫຍັງ. ໃສ? ມີແຕ່ນ້ຳກິນ. ໃສເບິ່ງຢູ່ຫະ? ນ້ຳກິນກັບຫຍັງປາ. ໃສນ້ຳກິນກໍບໍ່ມີ? ໝົດແລ້ວ ຍັງຕຸກໜຶ່ງ. ເຫຼືອຕຸກໜຶ່ງເນາະ. ໂດຍ. ໂອ້ ມັນຍັງປາມາແຕ່ໃສຊະນີ້ນະ? ປາເອື້ອຍເອົາໃຫ້ ເອື້ອຍຂ້ອຍນ້ອງອອນນະ. ປາແຫ້ງເນາະ. ໂດຍ. ລາວໄປຫາປາບໍ່? ປາແຫ້ງເຂົາຊື້ແຕ່ຫວຽດ. ວັນນີ້ລາວແວ່ງມາໃຫ້ບໍ່? ໂດຍ. ໂອ້ ນີ້ແຫຼະຊັ້ນເນາະ ມີຫຍັງກໍແບ່ງກັນກິນເນາະ. ໂດຍ. ແຕ່ວ່າຕູ້ເຢັນມັນຍັງໂລ່ງຢູ່ເນາະ ບໍ່ມີຫຍັງເລີຍເນາະ. ໂດຍ. ພໍດີແລ້ວແກະໄຂ່ກໍເອົາໄປແຊ່ໄວ້ຫັ້ນເນາະ. ໂດຍ. ມັນມີຢູ່ແລ້ວວ່າອັນວາງໄຂ່ນະ? ມີ. ມີບໍ່? ເຈົ້າແກະໃສ່ໂລດ. ໂດຍ. ອັນນີ້ລວກ ລວກແຄນີ້ເນາະ. ໂດຍ. ແຄພໍເຂົ້າເນາະ ແທ້ນີ້ ອັນເວົ້າແລ້ວກະບໍ່ຊຽງນີ້ລືມຊື້ຕິບເຂົ້າແລ້ວນີ້ກະພີ່ນ້ອງ ບໍ່ມີຕິບເຂົ້າຢູ່ ຕິບເຂົ້າ ມີແຕ່ເຂົ້າ ແລ້ວກະໜຶ້ງ ແລ້ວບໍ່ມີຕິບໃສ່ ມັນຊິໄປຊື້ໃສ່ຢູ່ເຮືອນພຸ້ນແຫຼະ. ໂດຍ. ເນາະ ທ່ານລະເຈືອງຢ້ານໄປທາງໄຮ່ມື້ນີ້ເນາະ ຫຼືວ່າຢູ່ຢູ່ບໍ່? ຢ້ານຢູ່ຢູ່. ຄືວ່າຍິນເວົ້າເມື່ອວານນີ້ ຄືວ່າຊິໄປທາງໄຮ່. ຢ້ານໄປທາງໄຮ່ຈັກ. ໃກ້ແລ້ວເດ້ ແປັບດຽວນີ້ເນາະ ສົງການເດ້. ຢູ່ພີ້ສົງການນີ້ໄປຫຼິ້ນຢູ່ໃສລະ? ໄປເກົ່າ. ໄປຫຼິ້ນແຖວເມືອງນອງຫັ້ນ ໄປຫຼິ້ນຢູ່ຫ້ວຍເດ້. ຫຼິ້ນນ້ຳຫ້ວຍນ້ຳຫຍັງນະບໍ່? ໂດຍ. ຫ້ວຍຂວນບໍ່? ໂດຍ. ຄົນມີຫຼາຍບໍ່ຢູ່ຫັ້ນກະ? ໂອ້ ຫຼາຍ. ເຂົາເຈົ້າກໍເປີດອັນວ່າແບບຮ້ານຄ້າຮ້ານຂາຍຄືກັນບໍ່? ເປີດຄືກັນ. ກໍມັນແພງ ເຂົາຂາຍຂອງຊື້ບໍ່ໄຫວ ມີແຕ່ໄປເບິ່ງຊື່ໆ. ແພງໂພດບໍ່? ແພງ 50 60 ພຸ້ນ ແພງ. ເຂົາຂາຍມົດແດງ. ເພິ່ນເອົາມາເບິ່ງຢູ່. ເຂົາຂາຍໄຂ່ມົດແດງ. ຂາຍມົດ ຂາຍຫຍັງເອື້ອຍ? ໄຂ່ມົດແດງ. ເອີ້ນລາວມາພີ້ຢູ່ ເອີ້ນລາວມາພີ້. ເອົາຢູ່ໃນເວີຍ. ເຂົາຂາຍໄຂ່ມົດແດງ. ໂອ້ ໄຂ່ມົດແດງ. ໂດຍ. ຕຶງຢູ່ບໍ່ໄຂ່ມົດແດງເອື້ອຍ? ໂອ້ ງາມຢູ່ເດ້ນີ້ເນາະ. ປາ ຮຸກໄດ້ນີ້ນະ. ຟອງ 10 ພັນ. ຟອງລະ 10 ພັນ. ໂດຍ. ມີເງິນຈ່າຍບໍ່ເນາະ? ຢາກໄດ້ຢູ່ເດ້. ອັນ ເອົາວາງລະກ່ອນກໍໄດ້. ໜໍ່ໄມ້ເດ້ ສາ ຖົງແດ່ເດີ. ຖົງ 10 ພັນ. ໜໍ່ໄມ້ຫຍັງອັນນີ້ນະເອື້ອຍ? ໜໍ່ໄມ້ບົງ. ໜໍ່ໄມ້ບົງ. ໂດຍ. ເອົ້າ ແມ່ນ້ອງໂຈມ ໄປນຳກັນເນາະ. ເອົາ ເບິ່ງກ່ອນ ສາວ ຊ້ອນຈັບມາ. ຄັກແລ້ວເນາະ ເຮັດແບບອັນນັ້ນເດ້. ເຮັດ ບໍ່ນີ້ ເອົາຂົ້ວໃສ່ກັບໄຂ່ໄກ່. ຕົ້ມ ຄັກ ແຊບເດ້ນີ້ ແຊບເດ້. ແຕ່ເບິ່ງກ່ອນແດ່ ເຮົາເບິ່ງປັດໄຈກ່ອນ ມັນຊິມີຢູ່ບໍ່? ເງິນເຕີມນ້ຳມັນແຫຼະພີ່ນ້ອງເອີຍ ນ້ຳມັນແພງຊ້ຳ ຫານບໍ່ພໍຊ້ຳບາດນີ້. ໂອ້ຍ ມີເງິນເຕີມນ້ຳມັນແລ້ວ. ຖົງ 10 ພັນອັນນີ້ເນາະ. ໂດຍ. ແລ້ວໜໍ່ໄມ້ແລ້ວມື້ຕົ້ມກິນ ໄຂ່ມົດແດງເອົາຈັກສອງຫໍ່. ບໍ່ມີເງິນແລ້ວພີ່ນ້ອງເອີຍ ເບິດແຫ້ງໂຫຍແລ້ວ ຊື້ເຄື່ອງເຂົ້າບ້ານ. ຊິໄປເລາະຂາຍຢູ່ໃສບັດນີ້ນະ? ໄປລົງພຸ້ນບໍ່? ເອົາບໍ່ຊ້ອນ ເຮົາຄົນເອົາມຸກ ເຈົ້າ ຢ່າແລະ ເຈົ້າເອົາຊື່ໆກໍໄດ້. ເອົາ ສົວຊິໄຂ່ ເອົາ ເຮົາເອົາສອງມຸກເອົາ. ໃຊ່ ຈັກໜ້ອຍກໍບໍ່ໄດ້ຫາກິນຍາກເດ້ນີ້ເນາະ. ກອງນີ້ແກ່ໄວ້ແລ້ວ ຄືກອງໃຫຍ່ແດ່. ອັນວ່າເຈົ້າຍ່າງແບບຊີ້ນັ້ນ ບໍ່ແມ່ນລະວັງເດີ ຈະໂຈມ ລົມພັດມານັ້ນຮຽບຮ້ອຍເດ້. ລົມແຮງຊ້ຳ ປິວ ບຸບໍ່ເລີດ ບໍ່ແຮງແລ້ວເນາະ. ສີ່ເນາະ ອັນນີ້ ເອີຍ ເອົາມາຊ່ອຍສອງຖົງມາ ຄົນຮູ້ຈັກກັນພີ່ນ້ອງ ເຮັດນີ້ໄດ້ຖົງລະ 10 ເນາະ. ໂດຍ. ເອົາມາສອງຖົງເຈົ້ານະ ດຽວເຮົາຊ່ອຍເອື້ອຍນີ້ ອັນນີ້ ອັນນີ້ສອງເດີ ເຮົານີ້ກໍສອງ ເປັນ 50 ເຈົ້າເອົານຳລາວ 50 ເອີຍ ເຈົ້າເອົານຳລາວ 20 ເດີ. ເອົາເອີຍ ແບ່ງກັນເດີ ຊຸມເຈົ້າເດີ. ເອົາ ເອົາແຫຼະພີ່ນ້ອງ. ຂອບໃຈຫຼາຍໆ. ໂດຍ ໂດຍ ເອີຍ. ຂອບໃຈຫຼາຍໆເດີ. ໂດຍ. ເອົາຂະໜົມມາແບ່ງກັນຍ່າງກິນນຳທາງເດີ. ຂອບໃຈຫຼາຍເດີ. ແກະແລ້ວກໍຍ່າງກັນກິນນຳທາງ. ໂອ້ຍ ສຽວເລີຍ ອັນວ່າ ໄຂ່ມົດແດງເຈົ້າຫັ້ນເນາະ ລົມພັດນະບໍ່ໄດ້ກິນແລ້ວ ກໍບໍ່ໄດ້ຂາຍຊ້ຳແດ່. ແມ່ນແລ້ວ. ເອົາບໍ່ເຮົາ ໜໍ່ໄມ້? ຢ່າແລ້ວ. ເອົາໄປຕົ້ມບໍ່? ເອົາ ແຫຼະພີ່ນ້ອງ ຊ່ອຍຄົນຮູ້ຈັກກັນກັບເຂົາເຈົ້າແດ່ເນາະ. ອັນນີ້ກະ ໂອ້ ທາງນັ້ນກະໄປຫາກິນ ໄປຫຍັງລະນະ? ຫາກິນຫຍັງ? ຫາໜໍ່ໄມ້. ໂອ້ ນ້ອງອອນ ພີ່ນ້ອງ ຫາໜໍ່ໄມ້ ຫາຢູ່ຫາກິນເນາະ. ໄປເລີຍ ເອົາ ຫາຢູ່ຫາກິນ. ໂອ້ຍ ໄປຕາມນັ້ນແຫຼະພີ່ນ້ອງ. ເດີນໜຶ່ງ ໂອ້ ເນາະ ເອົາໄຂ່ໄກ່ໄວ້ໃນຕູ້ບໍ່ບາດນີ້? ໃສ່ຕຳນີ້ບໍ່? ອັນນີ້ອັນຮອງມັນ ນີ້ບໍ່? ຕົວນີ້ແຫຼະ ມີແຖວດຽວບໍ່? ໂດຍ. ໃສ່ໄດ້ຈັກໜ່ວຍນີ້? ສອງ ສີ່ ຫົກ ແປດ 10 10 ໜ່ວຍ. 10 ໜ່ວຍເນາະ. ໂອ້ ຄືໄດ້ໃສ່ໄດ້ໜ້ອຍແທ້. ໃຫ້ມັນແຕກກ່ອນຈັກໜ່ອຍ. ເບິ່ງເດ້ ແຕກເບິດກິນໄດ້ເນາະ. ອັດກຸ່ມໝົດ ໝົດເບີດຄື ມັນແຂງຄືຊຸກກິນເລີຍ. ແມ່ນນັ້ນແຫຼະ. ຢ້ານມັນແຂງຊະກ່ອນ. ເອົາເດີ ໄຂ່ໄກ່ຍັງໃໝ່ຢູ່ນີ້ນະ ເຂົາເຈົ້າຫາກໍເອົາມາ. ໂດຍ. ໄດ້ 10 ໜ່ວຍເນາະ. ໂດຍ ນີ້ເດ້ ເອົາວາງໃສ່ນີ້ກໍໄດ້ນີ້ ວາງຂ້າງໆນີ້ກໍໄດ້. ຢ້ານມັນແຕກ. ໄປເປີດແລ້ວອະ ເຢັນຢູ່ຕູ້ເຢັນເນາະ. ໂດຍ. ເຢັນຈຽບເນາະ. ໂດຍ. 30 ໜ່ວຍ ບໍ່ເອົາໄປຕົ້ມແດ່ບໍ່ຊອນ? ຕົ້ມຄືກັນ. ເອົາໄປຕົ້ມໂລດໃນນັ້ນນະ ເອົາໃສ່ຕົວນີ້ເຕັມແລ້ວກໍເອົາໄປຕົ້ມ. ໂດຍ. ກຳລັງຈຸໄຟຢູ່. ຜັກເຈົ້ານີ້ຊົງຊິແຫ້ວເບິດແລ້ວ ຜັກສວນເຈົ້າເນາະ. ໂດຍ. ຍັງບໍ່ໄດ້ສ່ອງເບິ່ງແຕ່ຫຶງເລີຍພີ່ນ້ອງເອີຍ ເປັນຈັ່ງໃດເນາະ. ໄປສ່ອງເບິ່ງກ່ອນ ອັນພໍດີແລ້ວ ອັນຂີ້ແບ້ຂີ້ງົວເນາະ. ໂດຍ. ວ່າແລ້ວແຖວນີ້ຊົງຊິບໍ່ມີດອກເນາະ. ບໍ່ມີຂີ້ງົວ. ຂີ້ແບ້ ຢາກໄດ້ແຕ່ຂີ້ແບ້ແລ້ວມັນນັ້ນ. ຂີ້ແບ້ ຂີ້ງົວຂີ້ຄວາຍນະພີ່ນ້ອງ ມັນມີ ແຕ່ວ່າເນັ້ນຢາກໄດ້ຂີ້ແບ້ລະມັນງາມ ກໍປູກຜັກ ຄັນເຮົາປູກກິນ. ໂດຍ. ຄັນເຮົາປູກຂາຍນີ້ກໍບໍ່ຕິແລ້ວພີ່ນ້ອງ ສ່ວນຫຼາຍເຂົາເຈົ້າກໍໃສ່ໃສ່ຢາ. ຕົ້ມບໍ່ ມັນຍັງຄືມີຂີ້ຕິດນຳລະບັດນີ້. ຄັກແລ້ວ. ໃຊ່ແລ້ວຄ່ະ. ນີ້ ກໍຫອມແຊບນົວຄັກປານຫຍັງແລ້ວນີ້. ເອົາໄປຕົ້ມ. ໂອ້ ໄກ່ເຂົາເຈົ້າຄອດອອກມາແລ້ວ ມາຈາກທ້ອງບໍ່ໄດ້ອັນນີ້ໃດ. ໂດຍ. ບໍ່ໄດ້ລ້າງເດ້ ຖ້າລ້າງນີ້ມັນຊິເນົ່າເດ້. ໂດຍ. ໄປ ເອົາໄປຕົ້ມບາດນີ້ເຮົາ ຈັກໜ້ອຍບໍ່? ໂດຍ. ໃສ່ຢູ່ໝໍ້ໂລດເນາະ. ໃສ່ໝໍ້ໂລດແລ້ວຕົ້ມນະ. ຕົ້ມປາເຮົາຮຽບຮ້ອຍແລ້ວ. ບໍ່ ໄມ້ອັນຢາກບົງອັນນີ້ລຸກດີເນາະ ສອນເນາະ. ໂດຍ. ອັນໄມ້ນີ້ເຂົາເຈົ້າຖາງເອົາປາກມັນເນາະ. ໂດຍ. ເພາະຈັ່ງເຂົາເຈົ້າຖາກແລ້ວເຮັດພື້ນເນາະ. ໂດຍ. ມັນຄັກເດ້. ຕູ້ລຸກຄັກຊ່ຳນະ ເບິ່ງນີ້ ດີນີ້. ເອົາເນາະ ອັນແລ້ວ ອັນນີ້ດຽວສຸກກໍມາກິນ ມາເບິ່ງສວນຜັກເຮົາກ່ອນ ມາສ່ອງເບິ່ງແຕ່ເຫິງໄດ໋. ໂດຍ. ມັນຊິງໝົດແລ້ວ. ເບິດຕາມໄວຫັ້ນແຫຼະເນາະ. ໂດຍ. ໝົດກຳນົດມັນແລ້ວ. ໃຊ່ນະເບິ່ງຮະ ບໍ່ ຄັນຂຸດປູກໃໝ່ກໍໄດ້ຢູ່ເນາະ. ໂດຍ. ຄັນປູກມີແຕ່ປູກໃໝ່ເລີຍ. ມັນໝົດກຳນົດແລ້ວ. ເອົາ ຮື້ຖິ້ມເລີຍຕົວນີ້ເນາະ. ໂດຍ. ຢູ່ພຸ້ນກໍຄືກັນ ເບິ່ງສວນຕົວນັ້ນ ທາງນັ້ນກໍໄປຄືກັນເນາະ. ໂດຍ ມັນໝົດຍາມມັນແລ້ວ. ແຕ່ຜັກບຸ້ງນີ້ຍັງໄດ້ຢູ່ເດ້ນີ້. ໂດຍ ຍັງໄດ້ຜັກບຸ້ງຫັ້ນ. ເອົາແມ່ ຢາກກິນນະ. ຜັກບຸ້ງ ອ້າຍກໍຊິປູກຢູ່ເຮືອນຫັ້ນແຫຼະ ອ້າຍຂຸດໜານໄວ້ຢູ່ ເຫັນບໍ່ ຫ້າຫົກເຈັດໜານ. ຂ້ອຍບໍ່ໄດ້ກິນຜັກບຸ້ງປານໃດ. ມາຫວ່ານນຳແດ່ ອັນນີ້ກໍຮື້ແລ້ວກໍຈະເຮັດໃໝ່ກໍໄດ້ ອັນນີ້ເນາະ. ໂດຍ. ຢາກໄດ້ແຕ່ໂຕນີ້ແຫຼະໄປແອ້ມອັນນີ້ ອັນນີ້ຈັກກໍເທົ່າໃດກໍອັນນີ້? ກໍ 80. ກໍໜຶ່ງຫັ້ນໃດ. ເອົ້າ ຄືບ່າວເຄີຍລາຊື້ໃຫ້ຈັກກໍເທົ່າໃດ? ໂອ້ ມັນກໍພໍຊື້ໄດ້ກໍ 80 ບັກຍາວເນາະ ກວ້າງກໍກວ້າງ. ໝົດນີ້ 200,000 ປາຍໄດ໋. ຮະ? 200,000 ປາຍ. ອັນມັນອ້ອມເບິດນີ້ໄດ໋. ອັນໂຕນີ້ໄດ໋. ບໍ່ແມ່ນຊະວະ. ວ່າກໍໜຶ່ງມັນຮອດແຕ່ຂ້າງພຸ້ນ ເບິ່ງ. ເຫັນບໍ່ ສອງກໍນະເນາະ. ສອງກໍ ປະມານສອງກໍເນາະ. ໂດຍ. ຄືເຮືອນໜ້ານີ້ກໍປະມານສອງກໍ ອາດຊິໄດ້ຢູ່ສອງກໍ ອ້ອມໄວ້ຢ້ານໝູໝາກາໄກ່ມາຢຽບ. ໃຜມາເຮັດໃຫ້? ເຮັດເອງນີ້ລະ ອ້າຍຂຸດຕຸຍໆຢູ່ມື້ນັ້ນ. ເມື່ອວານນີ້ຊື້ຜັກຊື້ຫຍັງມາຢູ່ ຫາກມັນບໍ່ຄ່ອຍມີເວລາ. ໂດຍ. ບໍ່ຄ່ອຍມີເວລາແຫຼະ ມັນຈັ່ງຄ່ອຍເຮັດເອົາ ປູກເອົາຫັ້ນແຫຼະ. ຄັກແຫຼະເນາະ ກິນ. ວ່າເຮັດຫ້ອງຄົວນຳແດ່ ວ່າຢາກຫາເຈົ້າຢູ່ໄດ້ຈັກມື້. ຫ້ອງຄົວມັນໂລ່ງເລ່ງ ເທື່ອໄດ້ໄມ້ມາ ດຽວຊິໄປຕອກໄມ້ນຳ. ໂດຍ. ຫ້ອງເທິງນະ ວ່າຢາກເຮັດຄືແບບຄືຫ້ອງຄົວເຈົ້ານີ້ແບບນີ້ ໃຫ້ເປັນຫ້າງໆໄວ້ຊີ້ນະ. ໂດຍ. ໄວ້ອັນ ເອົາແກັດເອົາຫຍັງມາ ດຽວຢ້ານມັນເຫ່ຍມັນຫຍັງ. ໂດຍ. ແກັດຄືຫຍັງ ບາງເທື່ອຢາກເຮັດປິດກັ້ນເປັນຫ້າງໆໄວ້ຊີ້ເລີຍນະ ບໍ່ໃຫ້ມັນໂລ່ງ. ໂດຍ. ວ່າສັ່ງໄມ້ນຳນ້ອງນິວຢູ່ພີ່ນ້ອງ. ນ້ອງນິວຈັກຊິເດີນທາງມາມື້ໃດ ນ້ອງເພິ່ນແກ່ຕຽງມາ ແລ້ວກໍເອົາໄມ້ແໜບມານຳເລີຍວ່າ. ໂດຍ. ໄດ້ຕອກໆນະ ເປັນແບບຫ້າງຊີ້ນະ ຄັກໆແດ່ ຫ້ອງຄົວມັນໂລ່ງ ມັນ ໂອ້ ມັນຈະແນວຂອງມີຄ່າຊ້ຳເນາະ ແກັດເປັນຫຍັງເຫ່ຍນະ ພໍແຮງແລ້ວຂ້ອຍ. ແຕ່ວ່າເຮືອນມີຮົ້ວມີຫຍັງ ໂອ້ຍເນາະ. ຜັກມັນໝົດຍາມ ມັນກໍບໍ່ງາມຄືກັນ. ບໍ່ຄ່ອຍງາມເນາະ ຫ່ຽວເລີຍເນາະ ລົກເຮັດໃໝ່ຊະ. ໂດຍ. ເຮັດໃໝ່ປູກໃໝ່ຊະ. ໝົດມື້ໝົດເດືອນມັນຊິເກີດນະ. ແຕ່ຜັກບຸ້ງນີ້ຍັງງາມຢູ່ ຜັກບຸ້ງ. ໂດຍ ຜັກບຸ້ງງາມ ແບບມັນແບບຖືກແດດມັນກໍຍັງງາມ ແບບນັ້ນນະ ຢູ່ລຸ່ມນະມັນເຢັນຕະຫຼອດດິນນະ. ງາມຢູ່ ຜັກບຸ້ງນະ ຄັກຢູ່ເນາະ. ເອົາ ສະໄປເຮົາເນາະ. ໂດຍ. ມີແຕ່ວ່າດຽວທ້າຍຄລິບບັດນີ້ເນາະ ດຽວອ້າຍຊິແຈ້ງ ທັງປ້າຍລົດນັ້ນ ອີກປະມານ ໜ້າຈະປະມານຊ່ວງປີໃໝ່ສົງການພຸ້ນແຫຼະ ຕາມທີ່ອ້າຍເບິ່ງ. ໂດຍ. ເພາະວ່າມື້ວານນີ້ໄປຖາມເຂົາເຈົ້າວ່າຍັງບໍ່ທັນໄດ້ອອກຢູ່ ເພາະວ່າປ້າຍມັນມາຕາມສາຍ ໂຕນີ້ຍັງຢູ່ສາຍ 2 ສາຍ 2 ຂອງເຈົ້າສາຍ 3 ອີກສາມນະແມ່ນກໍຮອດເດີບັດນີ້ນະ. ຖ້າຈົນໝົດ 6 ເດືອນເນາະ. ເຫິງໄດ໋ປ້າຍນະ ບາງຄົນນີ້ເຮົາບໍ່ຕິດເລີຍ ຈົນຖິ້ມເລີຍ. ເອົາແຕ່ເອກະສານຊື່ໆ ປ້າຍນັ້ນ ປ່ອຍເລີຍລົດຈັກນະ ສ່ວນຫຼາຍຕາມທີ່ອ້າຍຕິດຕາມເບິ່ງນີ້. ປ້າຍມັນຍາກໜ້ອຍໜຶ່ງ ກັບສອງມາກໍແບບໄດ້ປ້າຍໄປໃສກໍສະບາຍ. ແມ່ນ ຄັນມີປ້າຍລົດມັນໄປໃສກໍສະບາຍ ແລ້ວກໍ ແຕ່ວ່າເຮົາຊື້ແລ້ວເຮົາຕ້ອງຕິດຕາມນຳເດ້. ໂດຍ. ບາງຄົນນີ້ຊື້ລົດແລ້ວນີ້ ປ້າຍນີ້ມັນອອກເຫິງແບບນີ້ແລ້ວ ແລ້ວສ່ວນຫຼາຍນັ້ນເຂົາເຈົ້າຄ້ານຕິດຕາມແລ້ວປ່ອຍເລີຍບາດນີ້ ມີແຕ່ເອົາແຕ່ເອກະສານແຫຼະ ເວລາພົບເຈີຫຍັງເພິ່ນຕວດຫຍັງກໍເສຍປັບ. ໂດຍ. ເພາະວ່າມັນໃຊ້ເວລາແລ້ວ ມັນຂຶ້ນຢູ່ວ່າເຮົາຕ້ອງຕາມ ເຮົາຕ້ອງຕາມນຳປ້າຍມັນຈັ່ງຊິໄດ້. ໂດຍ. ເຮົາຕ້ອງຖາມນຳ ແຕ່ວ່າອັນນີ້ນະຂອງເຈົ້ານະບໍ່ຍາກດອກ ຖາມຕະຫຼອດດອກ. ຍັງອີກປະມານອີກສາຍໜຶ່ງ. ໂດຍ. ນີ້ສາຍ 2 ອີກສາຍ 3 ນີ້ແມ່ນຮອດເລີຍບາດນີ້. ໂດຍ. ຢູ່ສາຍເລກ 2 ສາຍເລກ 3 ນີ້ແມ່ນ ປີໃໝ່ນີ້ເນາະ ຊິຮອດ. ໜ້າຈະປະມານຊ່ວງປີໃໝ່. ໂດຍ. ຕາມອ້າຍເບິ່ງນີ້ ແລ້ວກໍດຽວລຸ້ນເບິ່ງນຳກັນຊ່ວງສົງການນີ້ແຫຼະ ຊິໃຊ້ເວລາແດ່ຈັກໜ້ອຍພີ່ນ້ອງ ແຕ່ວ່າລົດເຈົ້ານະ ເອກະສານຫຍັງກໍເກັບໄວ້ດີໆຄືເກົ່າຫັ້ນນະເດີ. ເວລາໄປຫັ້ນໄປນີ້ມາກໍສະດວກສະບາຍ ລົດມີເອກະສານ. ໄປເຮົາຊະເນາະ ດຽວເຈົ້າກໍໄປເບິ່ງໄຂ່ໄກ່ເນາະ. ໂດຍ. ແລະ ພີ່ນ້ອງເນາະ ມາຢ້ຽມຢາມທາງນ້ອງສອນ ຄັນວ່າມີຫຍັງນີ້ ອ້າຍ ຄືໂທລະສັບຄືຕິດຕໍ່ບໍ່ໄດ້ ໃຊ້ເຟສເກົ່າບໍ່? ບໍ່ໄດ້ໃຊ້ແລ້ວ ຊິມນັ້ນມັນ ເສຍແລ້ວ. ໃຊ້ເຟສໃໝ່ບໍ່? ໂດຍ. ໃຊ້ເຟສໃໝ່ເຈົ້ານະ. ນີ້ ດຽວອ້າຍຂໍແດ່ເດີ ບາງເທື່ອຊິໄດ້ໂທຫາ ແລ້ວກໍເທື່ອມີວຽກງານນຳພີ່ນ້ອງເອີຍ. ທາງອາເຈືອງກໍໂທລະສັບຕາຍແລ້ວ ທາງນັ້ນກໍນັອກຮຽບຮ້ອຍແລ້ວ ຖິ້ມແລ້ວ. ເນາະ ເດີ ແລກເຟສມາສອນກ່ອນ. ດໂຕເກົ່ານຳບໍ່ໄດ້ແລ້ວເນາະ. ບໍ່ໄດ້ແລ້ວ. ໂອ້ຍ ໃຊ້ຊື່ແນວໃດກໍ ໃຊ້ຈຳນວນວ່າທີ່ຢູ່ ສອນໂສດບໍ່? ໃຫ້ພີ່ນ້ອງເບິ່ງນຳກັນນີ້ພີ່ນ້ອງ ເພຈນ້ອງສອນ ເພຈໃໝ່. ເອົາ ຄືບໍ່ໃສ່ໜ້າປົກນະ? ຍັງບໍ່ໄດ້ໃສ່. ໃຊ້ອ້າຍພິມເອົາກ່ອນເບິ່ງ ພາສາໄທເນາະ. ໂດຍ. ສອນໂສດຈີບໄດ້. ໂດຍ. ດີ. ເອົາ ນີ້ເດີພີ່ນ້ອງ ເພຈນ້ອງສອນ ເພຈໃໝ່ ເພຈໂຕເກົ່ານະໃຊ້ບໍ່ໄດ້ແລ້ວເນາະ. ໂດຍ. ຊິມມັນເສຍແລ້ວດົນ. ຮູບກໍມີຄືກັນ ຍັງບໍ່ໄດ້ໃສ່. ອ່ານໃສ່ ຫຼາຍໂພດຮູບນີ້. ເອົາໃສ່ໂລດແຫຼະ ພໍໃຫ້ເຫັນໜ້າຕາກໍພໍລະ. ມັນບໍ່ຂຶ້ນຮູບແລ້ວມັນ ໃຊ້ຮັບຢູ່ຫາ ສົ່ງໄປລະ. ໂດຍ. ບໍ່. ດຽວເດີ ເອົາ ມີເຮັດຢູ່ບໍ່? ຍັງບໍ່ໄດ້ເດັງຢູ່ ຍັງບໍ່ເຫັນ. ເດ້ ໄດ້ລະ ໄດ້ລະ. ໂອເຄ ເອົາ ແທັກມາເຈົ້າ ບັດນີ້ ລຸງເປີ້ມາຢູ່ຫະ. ຮຽບຮ້ອຍ. ໂດຍ. ມີຫຍັງດຽວໂທຫາ. ໂດຍ. ເນາະ ໄປຊະ ເຮົາຈັ່ງວ່າກັນເດີ. ໂດຍ ສະບາຍດີເດີ. ເອົາ ຫາກິນເຂົ້າກິນນ້ຳເນາະ. ໂດຍ. ໄປ ພີ່ນ້ອງ ຢາກມາຢ້ຽມຢາມ ບໍ່ເອົາໄວ້ບໍ່ໜໍ່ໄມ້ນີ້ຈັກຖົງ? ໂດຍ ອ້າຍກິນເລີຍ. ເອົາ ອ້າຍຊິເອົາເມືອຕົ້ມເຮືອນພຸ້ນລະ ໃຫ້ພີ່ນ້ອງກິນຕົ້ມຈ້ຳແຈ່ວໜໍ່ໄມ້ນີ້ແຫຼະເນາະ. ໄປຊະເນາະ ລາພີ່ລານ້ອງໄປກ່ອນເດີພີ່ນ້ອງເດີເນາະ ກັບບັນຍາກາດຄຶ້ມຟ້າຄຶ້ມຝົນ ຟ້າຝົນປອຍປາຍລົງມາກີ້ນີ້ກະ ຊິຕົກແຮງກໍບໍ່ແຮງ ເຮັດໃຫ້ພໍດີເຮົາຢ້ານຫັ້ນນະພີ່ນ້ອງເນາະ. ເອົາເນາະ ລາພີ່ລານ້ອງໄປກ່ອນ ບາຍບາຍເດີພີ່ນ້ອງເດີເນາະ ຢ້ຽມຢາມຖາມຂ່າວທາງນ້ອງສອນພີ່ນ້ອງເນາະ.